ບາຍດີເດີ ສະບາຍດີຕອນເຊົ້າພໍ່ແມ່ພີ່ນ້ອງ. ພໍ້ຂ້ອຍແລະເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ຫ່າງຫາຍໄປຫຼາຍມື້ ເມື່ອຍກັບໂທລະສັບເນາະ ກວ່າຊິຖ່າຍຄລິບໄດ້ແຕ່ລະຄລິບ. ອົດເອົາ ປີໃໝ່ຊື້ໃໝ່ເນາະ ໄປຫາລົບອັນເກົ່າອອກເບິດ ກວ່າຊິຖ່າຍໄດ້ ຊອງຈຳມັນເຕັມແລ້ວກໍຄ້າງ. ທຳມະດາແຫຼະ ມັນນານແລ້ວ ໂທລະສັບນີ້ ໂທລະສັບລຸ້ນກະຈອກກອກແກກ ມັນທົນໄດ້ເຖິງຂະໜາດນີ້ກໍຖືວ່າອັນນີ້ແລ້ວ ໃຊ້ມາ 7 ປີແລ້ວ. ໂທລະສັບເຄື່ອງລະ 4,990 ບາດ 999 ຫຼືແມ່ນ 90 ເກືອບ 5,000 ເນາະ ແຕ່ວ່າໃຊ້ໄດ້ເຖິງ 7 ປີນີ້ກໍຖືວ່າຄຸ້ມ. ແຕ່ມີບັນຫາເວລາຖ່າຍຄລິບນີ້ກໍຄວາມຈຳມັນເຕັມ ຖ່າຍຫຼາຍກໍບໍ່ໄດ້ ກວ່າຊິຖ່າຍໄດ້ ລົບແລ້ວລົບອີກ ເມື່ອຍ. ມື້ນີ້ບົ່ນແຕ່ເຊົ້າເນາະ ຂໍອະໄພນຳຫຼາຍໆເນາະ. ໜຶ້ງເຂົ້າໄວ້ສາກ່ອນເນາະ ເຮົາຈຶ່ງໄປໝັກປາ. ມື້ນີ້ເຮົາຊິເຮັດເມນູທອດປາຂະແຍງ ແລ້ວກໍກິນກັບຕຳແຕງອ່ອນໆເນາະ. ນີ້ປາຂະແຍງ ຊື້ມາ 30 ບາດ. ທີ່ຈິງຢາກກິນໝົກແຫຼະ ແຕ່ວ່າບໍ່ມີໃບຕອງ ເຮົາກໍເລີຍມາທອດເອົາ ສອດໃສ່. ມີໄຂ່ວະ ປາຂະແຍງມີໄຂ່ຫຼາຍແທ້ ຊິເຊາະບໍ່ເນາະ. ມີໄຂ່ ມີໄຂ່ເຕັມທ້ອງເລີຍ. ນີ້ ໂອ້ ໄຂ່ຊິມັນ ໂຕອ້ວນເລີຍ. ລອງເຊາະເບິ່ງອີກ ຖ້າມີໄຂ່ເບິດທຸກໂຕກໍບໍ່ເຊາະນະ. ເອີ ມີໄຂ່ເວີຍ. ວ່າໄດ້ມີເບິດຄູ່ອັນ ມີເບິດຄູ່ອັນ ແຕ່ວ່າຂີ້ມັນກໍຫຼາຍເນາະ. ເຊາະຄືເກົ່າແຫຼະ ແຕ່ວ່າບໍ່ໃຫ້ມັນຖືກໄຂ່ມັນ. ໂອ້ ເສຍດາຍບໍ່ມີໃບຕອງນະ ຖ້າມີໃບຕອງນີ້ໝົກແຊບກວ່ານີ້ນີ້ ໝົກປາຂະແຍງໄຂ່ ແຕ່ເຮົາບໍ່ມີເນາະ. ບໍ່ເປັນຫຍັງ ໄປທອດເອົາ ກິນກັບຕຳບັກຫຸ່ງ ເອີຍ ຕຳໝາກແຕງແຊບໆ. ມີໄຂ່ທຸກໂຕເລີຍ ພໍຊື້ເລີຍ 30 ບາດ. ປີນີ້ຝົນຕົກຫຼາເນາະ ມັນເລີຍຍັງບໍ່ທັນໄຂ່ເບິດ. ປົກກະຕິເດືອນ 6 ຫັ້ນປາມັນໄຂ່ເບິດແລ້ວ ແຕ່ວ່າປີນີ້ຝົນມາຫຼາໂພດ. ນີ້ໄຂ່ທຸກອັນເລີຍ. ດຽວເຮົາຊິລ້າງແລ້ວກະໄປໝັກອັນລົດດີ ແລ້ວກະໄປທອດເນາະ. ນີ້ປາຂອງເຮົາລ້າງຮຽບຮ້ອຍເນາະ ທຳຄວາມສະອາດຮຽບຮ້ອຍ. ມີໄຂ່ເກືອບທຸກໂຕເລີຍ ສະອອນ. ເຮົາຊິໝັກລົດດີໄວ້ຊື່ໆເນາະ ແລ້ວເຮົາກໍຊິໄປທອດ. ບໍ່ໄດ້ປຸງຫຍັງມາກມາຍລະ ໃສ່ແຕ່ລົດດີພໍ. ໝັກໄວ້ປະມານ 10 ນາທີ. ລະຫວ່າງລໍເຮົາໝັກປາກະ ເຮົາໄປລ້າງໝາກແຕງ ລ້າງອັນເຄື່ອງຕຳຖ້າເນາະ ລ້າງທຳຄວາມສະອາດພວກນັ້ນແລ້ວຄ່ອຍມາທອດ ທອດກອບໆ ໄວ້ກິນກັບຕຳແຕງ ແຊບແທ້ແນ່ນອນ. ນີ້ໝັກໄວ້ຈັ່ງຊີ້ແຫຼະ ທຳງ່າຍໆ. ປາຂະແຍງງາມໆເລີຍ. ດຽວເຮົາຊິມາລ້າງໝາກແຕງ ລ້າງເຄື່ອງຕຳໝາກແຕງເນາະ. ໝາກແຕງກໍເປັນໝາກແຕງນ້ອຍນະ ແຕ່ວ່າງາມຢູ່ ແຕງນ້ອຍອ່ອນໆ. ນີ້ໝາກເລັ່ນ ໝາກເລັ່ນນັ້ນຊື້ແຕ່ດົນນະ ມັນເນົ່າ. ນີ້ໂຕນີ້ຊື້ມາໃໝ່ ດີແຕ່ຊື້ມາເກັບໄວ້. ບໍ່ມີແນວສັບ ໝາກເລັ່ນໃສ່ ກະທຽມ ພິກແຫ້ງ ລ້າງ ທຸກຢ່າງເຮົາຕ້ອງລ້າງເນາະ ແຕ່ວ່າເຮົາບໍ່ໄດ້ແກະເປືອກດອກ ເຮົາລ້າງແລ້ວກໍເອົາໄປຕຳ ແລ້ວຄ່ອຍເອົາເປືອກອອກ. ພິກແຫ້ງ ພິກອັນ ດິບ ເອີຍ ພິກສຸກ ແຕ່ມັນອັນບໍ່ແຫ້ງ ເອີ້ນພິກຫຍັງ ຕ້ອງລ້າງ ຊິໄປໃສ່ຕຳ ຕຽມໄວ້. ສ່ວນໝາກແຕງເຮົາກໍລ້າງສອງນ້ຳ. ຊິໄປສັບ ດຽວເຮົາສັບບັກແຕງໄວ້ກ່ອນເນາະ ແລ້ວຄ່ອຍໄປທອດປາ. ສັບ ທອດປາແລ້ວກໍມາຕຳພໍດີເລີຍ. ປາດເຄິ່ງ ແຕງອ່ອນໆ ຈະຕຳບັກແຕງໃຫຍ່ ແຕ່ມັນບໍ່ມີເນາະ ເອົາບັກແຕງນ້ອຍກໍຕຳໄດ້ຄືກັນ. ມັນກໍແຊບເໝືອນກັນແຫຼະ ກອບໆ. ຊິເຮັດເປັນຕອນຍາວໆນີ້ເນາະ ເວລາກິນນີ້ແຕ່ກົບໆ ກົບໆ. ໄດ້ຫຼາຍແລ້ວ ປະມານສາມສີ່ໜ່ວຍພໍແລ້ວ. ຕຳຫຼາຍກິນບໍ່ເບິດ. ເຮົາຕຽມໝາກແຕງລຽບຮ້ອຍແລ້ວເນາະ ເຮົາກໍຊິມາທອດປາເນາະ. ອັນນີ້ນ້ຳມັນອັນທອດປານິນ ນ້ຳມັນເກົ່າແຫຼະ ແຕ່ເອົາມາທອດໃໝ່ ມັນຍັງໃສຢູ່ເນາະ. ລໍນ້ຳມັນມັນພົດແຫ້ງກ່ອນ ຈັ່ງເອົາປາລົງທີດຽວເນາະ. ນ້ຳມັນລາວຮ້ອນແລ້ວເນາະ ເຮົາກໍຊິເທປາລົງໃນນີ້ ຄ່ອຍໆທອດເນາະ ໃຫ້ເຫຼືອງກອບ ແລ້ວຄ່ອຍປີ້ງ. ທອດໄປເລື້ອຍໆ. ລະຫວ່າງທີ່ເຮົາຖ້າປາສຸກ ເຮົາກໍຊິມາຕຳໝາກແຕງຖ້າເລີຍເນາະ. ໃສ່ເກືອ ອັນນີ້ໝາກພິກກະທຽມທີ່ເຮົາຕຽມໄວ້ ຕຳເລີຍ. ເຮົາຕຳໝາກພິກແລ້ວ ເຮົາກໍຊິມາປຸງເນາະ ໃສ່ນ້ຳຕານປີ๊ບລົງໄປ ນ້ຳຕານປີ๊ບ ຕາມດ້ວຍຜົງຊູລົດໜຶ່ງຊ້ອນ ຊ້ອນໜຶ່ງກໍເຄິ່ງໜຶ່ງ ຂາດບໍ່ໄດ້ ນ້ຳປາຮ້າ ໜຶ່ງທັບພີພໍ ເພາະວ່າດຽວນ້ຳໝາກແຕງອອກມາເນາະ ເພາະວ່າມັນບໍ່ໄດ້ປຸງຫຼາຍ ນ້ຳປາແດກ ບໍ່ຄືຕຳບັກຫຸ່ງ ໃສ່ນ້ຳປາໄປ ເຄິ່ງທັບພີ ຕາມດ້ວຍໝາກເລັ່ນທີ່ເຮົາຫັ່ນໄວ້ເນາະ ໃສ່ລົງໄປ ບີບມະນາວ ໝາກນາວນ້ຳຫຼາຍໆ ເຮົາຊິບີບໜ່ວຍໜຶ່ງ ແລະອີກໜ່ວຍໜຶ່ງເຮົາກໍບໍ່ບີບເນາະ ເຮົາໃສ່ເປັນອັນປ່ຽງເລີຍ ຖ້າບີບໃສ່ຫຼາຍມັນຊິສົ້ມໂພດ. ເຮົາໃສ່ເປັນຄວາມຫອມເປືອກມັນ ຫຼັງຈາກນັ້ນເຮົາກໍນວດໃຫ້ເຂົ້າກັນ. ນີ້ຕຳແຕງເນາະ ລວກແລ້ວເຮົາກໍເອົາໝາກແຕງລົງເນາະ ບາດນີ້ໃສ່ລົງໄປເລີຍ. ນີ້ເຮົາໃສ່ບັກແຕງແລ້ວເຮົາກໍຊິຕຳເນາະ ເພາະວ່າເຕັມຄົກ. ເປັນຕາແຊບຂະໜາດ. ຕຳແຕງຫອມໆ ຊິມເບິ່ງກ່ອນເນາະ ພໍດີບໍ່? ອະລ່ອຍ ພໍດີແລ້ວ ເຜັດໆ ປ່ຽວໆ ຫວານໆ ຄົບໆ. ດຽວເຮົາຊິເທໃສ່ຖາດເນາະ ເທໃສ່ຖາດທີ່ເຮົາຕຽມໄວ້ ນີ້ ເຫັນບໍ່ ນ້ຳບັກແຕງມັນອອກຫຼາຍໆ ຖ້າໃສ່ນ້ຳປາແດກຫຼາຍນີ້ ນ້ຳເຕັມຖາດເລີຍ. ໜ້າກິນຂະໜາດ ເດີ ມາກິນນຳກັນແຊບໆນີ້. ກັບມາເບິ່ງທອດປາເຮົາ ແທ້ໆ ມັນອັນນັ້ນ ປາມັນເນື້ອອ່ອນ ບໍ່ມີແປ້ງ ສຸກແລ້ວລະ ແຕ່ວ່າສະພາບມັນບໍ່ໜ້າກິນປານໃດ ເພາະວ່າມັນໄໝ້ ທັງໄໝ້ທັງຕິດກະທະ ບໍ່ເປັນຫຍັງນະ ເຮົາກິນໄດ້ ທອດກິນເອງ ຈາກປາຂະແຍງເປັນປາເລະ. ມັນກະໜ້າກິນຢູ່ເດ້ ແຕ່ປາມັນນັ້ນ ເອີ້ນຫຍັງເກາະ ເນື້ອອ່ອນ ອັນວ່າມາທອດມັນຊິເປັນຈັ່ງຊີ້ ແຕ່ກະບໍ່ເປັນຫຍັງນະ ເຮົາທອດກິນ ກອບໆເລີຍ. ນີ້ໜ້າຕາຊິຂີ້ເຫຼໜ້ອຍໜຶ່ງເດີ ບໍ່ໄດ້ໜ້ອຍໜຶ່ງລະຫຼາຍ. ນີ້ໜ້າຕາປະມານນີ້ແຫຼະ. ນີ້ກັບເຂົ້າເຮົາກະແລ້ວລຽບຮ້ອຍເນາະ ຢ່າໂຟກັສອັນທອດປາເດີ ທອດປາມັນອັນນັ້ນ ມັນເລະ ແຕ່ກິນໄດ້ເນາະ ແຕ່ວ່າອາດຊິບໍ່ໄດ້ດີປານໃດເນາະ ແຕ່ຢາກຫົວ ມັນບໍ່ທັນສຸກ ຂ້ອຍລະໄປປີ້ນ ໄປປີ້ນມັນລະເລະເລີຍ. ເອີຍ ເສຍດາຍ ບໍ່ເປັນຫຍັງເນາະ ຖາມວ່າແຊບບໍ່? ແຊບ ທອດກອບໆ ຕຳແຕງເນາະ ໂຟກັສແຕ່ຕຳແຕງເດີ ອັນສ່ວນປາບໍ່ຕ້ອງໂຟກັສ ຂໍອະໄພຫຼາຍໆ. ຄລິບນີ້ກະຈົບພຽງເທົ່ານີ້ເດີ ໄປກິນເຂົ້າກ່ອນ ໄປແລ້ວ ສະບາຍດີ.